ໂອເຄ ສະບາຍດີບັນດາເພື່ອນໆ ພົບກັບພວກເຮົາທີມງານ softfree.com ເນາະ ຈະນຳສະເໜີກ່ຽວກັບການສ້າງເວັບໄຊດ້ວຍລະບົບ Open Source. ກ່ອນອື່ນເຮົາມາກະກຽມບັນດາເຄື່ອງມືເນາະ ໂດຍສະເພາະນະແມ່ນຈະສ້າງເປັນເຄື່ອງຄອມພິວເຕີຂອງເຮົາໃຫ້ເປັນເຊີເວີຈຳລອງ ກໍຄືສິ່ງທີ່ຂາດບໍ່ໄດ້ໃນນີ້ ເຮົາຈະນຳໃຊ້ Wamp Server ເນາະ. ບັນດາທ່ານສາມາດເຂົ້າມາທີ່ເວັບໄຊເນາະ www.wampserver.com ເນາະ ກໍຄືມາເລືອກລົງມາ. ຢູ່ໃນປັດຈຸບັນ Wamp Server ຈະເປັນເວີຊັນ 3 ເນາະ ຈະມີລຸ້ນ 64 ບິດ ແລ້ວກໍ 32 ບິດເນາະ. ເຮົາສາມາດດາວໂຫຼດມາໃຊ້ງານ ກໍຄືດາວໂຫຼດມາໄວ້ໃນເຄື່ອງຄອມພິວເຕີຂອງເຮົາ. ນອກຈາກ Wamp Server ແລ້ວ ຍັງມີ XAMPP ເນາະ ທີ່ໃຊ້ໃນການສ້າງໃຫ້ເຄື່ອງຄອມພິວເຕີຂອງເຮົາເປັນໂຮສ ຫຼືວ່າເປັນເຊີເວີຈຳລອງເນາະ. ບັນດາທ່ານສາມາດເລືອກໄດ້. ນອກຈາກນັ້ນຍັງມີ AppServ ກໍຄືຢູ່ໃນສາມຕົວນີ້ຈະມີຄຸນລັກສະນະການໃຊ້ງານຄ້າຍໆດຽວກັນເນາະ, ອີງຕາມວ່າໃຜມີຄວາມຖະໜັດ ຫຼືວ່າມີຄວາມຊຳນານຕົວໃດ ກໍຖືວ່າສາມາດເລືອກເອົາມາໃຊ້ງານໄດ້ຕາມຄວາມຕ້ອງການ. ແຕ່ວ່າຢູ່ໃນຊຸດວິດີໂອນີ້ ເຮົາຈະນຳສະເໜີກ່ຽວກັບ Wamp Server ເນາະ ເພື່ອສ້າງໃຫ້ເຄື່ອງຄອມພິວເຕີຂອງເຮົາເປັນເຊີເວີຈຳລອງ. Wamp ຫຍໍ້ມາຈາກ Windows ເນາະ, ສ່ວນຕົວ A ກໍຄື Apache ເນາະ, M ກໍຄື MySQL ແລ້ວກໍ P ກໍເປັນ PHP ເນາະ. ສະນັ້ນຢູ່ໃນ Wamp ນີ້ຈະລວບລວມເອົາບັນດາສີ່ຕົວນີ້ເຂົ້າມາໄວ້ຢູ່ໃນຕົວດຽວກັນ ຈະເປັນລັກສະນະຂອງ All in One ເນາະ. ໂອເຄ ສາມາດດາວໂຫຼດໄດ້. ບັນດາທ່ານທີ່ຕ້ອງການ XAMPP ກໍຄືດາວໂຫຼດມາໃຊ້ງານເນາະ ຕາມຄວາມຕ້ອງການ. ນອກຈາກຕົວເຊີເວີຈຳລອງແລ້ວ ເຮົາຍັງມີອີກຕົວໜຶ່ງ ກໍຄືຈະເປັນ Notepad+ ເນາະ. ສຳລັບ Notepad+ ບັນດາທ່ານສາມາດເຂົ້າມາທີ່ Google ແລ້ວພິມໃສ່ເນາະ npp ເນາະ ກໍຄືສາມາດດາວໂຫຼດມາໃຊ້ງານ. ສຳລັບ Notepad+ ສ່ວນໃຫຍ່ແລ້ວ ຕົວຂ້າພະເຈົ້າຈະເອົາໄວ້ໃນການດັດແກ້ຄ່າຂອງ CSS ເນາະ ຫຼືວ່າໃຊ້ໃນການດັດແກ້ພວກ HTML ຕ່າງໆເນາະ ກໍຄືສາມາດດາວໂຫຼດມາໄວ້ຢູ່ໃນເຄື່ອງຂອງເຮົາ. ຄລິກໄປທີ່ດາວໂຫຼດເນາະ. ນອກຈາກຢູ່ໃນສອງຕົວນັ້ນແຫຼະ ສິ່ງທີ່ເຮົາຂາດບໍ່ໄດ້ກໍຄືຈະເປັນລະບົບ CMS. ໃນທີ່ນີ້ເຮົາຈະນຳສະເໜີ Joomla ໃນເວີຊັນ 2.5 ເນາະ .28 ກໍຄືສາມາດດາວໂຫຼດເອົາມາຕິດຕັ້ງຢູ່ໃນເຄື່ອງຂອງເຮົາເນາະ. ໂອເຄ ດາວໂຫຼດ Joomla 2.5.28 ເນາະ ຢູ່ໃນນັ້ນ ຢູ່ໃນ source code ຂອງເຂົາເຈົ້າ. ໂອເຄ ເຂົາຈະສາມາດໃຫ້ເຮົາເລືອກຈະເປັນ Stable Full Package ເນາະ. ສ່ວນໃຫຍ່ແລ້ວ ສຳລັບໄຟລ໌ Joomla ຈະເປັນໄຟລ໌ zip ໃນເວລາທີ່ເຮົາດາວໂຫຼດມາເນາະ. ສ່ວນຕົວເທິງຈະສັງເກດເຫັນ Joomla 2.5.28 Upgrade ເນາະ ກໍຄືຈະສັງເກດເຫັນ 2.5.x ເນາະ. ເຮົາອາດຈະໃຊ້ 2.5.10 .5.20 ຫຼືວ່າ 24 ເນາະ. ສຳລັບແພັກເກັດຕົວນີ້ຄືໃຊ້ໃນການອັບເດດເປັນ 2.5.28 ເປັນເວີຊັນລ່າສຸດຂອງເວີຊັນ 2.5 ເນາະ. ຖັດຈາກ 2.5.28 ແລ້ວ ເຂົາຈະພັດທະນາຂຶ້ນມາເປັນເວີຊັນ 3 ໃນປັດຈຸບັນເນາະ. ໂອເຄ ເຮົາຈະດາວໂຫຼດຢູ່ໃນ 2.5.28 ລໍຖ້າຈົນກວ່າລະບົບຈະທຳການດາວໂຫຼດ. ສ່ວນໃຫຍ່ແລ້ວຢູ່ໃນເຊີເວີເນາະ ຫຼືວ່າຕົວເຊີເວີຈຳລອງນີ້ ເຂົາເຈົ້າກໍຈະບອກວິທີການຕິດຕັ້ງ ແລະ ການໃຊ້ງານເນາະ ບໍ່ວ່າຈະເປັນ XAMPP ຫຼືວ່າເປັນ WAMP ຫຼືວ່າເປັນ AppServ ແຕ່ວ່າສ່ວນໃຫຍ່ຈະເປັນພາສາອັງກິດເນາະ. ຖ້າວ່າເຮົາມີຄວາມຖະໜັດທາງດ້ານພາສາອັງກິດເນາະ ຫຼືວ່າມີຄວາມຮູ້ພື້ນຖານ ກໍສາມາດສຶກສາຄົ້ນຄວ້າໄດ້ຈາກເວັບໄຊຂອງເຂົາເຈົ້າເນາະ. ຢູ່ໃນພາກສ່ວນ Notepad ກໍເຊັ່ນດຽວກັນເນາະ, ເຂົາເຈົ້າຈະນຳສະເໜີວິທີດັດແກ້ບັນດາໂຄດເນາະ ຫຼືວ່າການໃຊ້ງານສຳລັບ Notepad ນັ້ນເນາະ, ຈະມີຫຼາຍໆຢ່າງ ຫຼາຍໆເວີຊັນທີ່ຖືກພັດທະນາຂຶ້ນມາເນາະ. ໃນປັດຈຸບັນຈະເປັນເວີຊັນ 9.2 6.9.2. ໂອເຄ ການດາວໂຫຼດສຳເລັດ, ເຮົາໄປເບິ່ງໂປຣເຈັກຂອງເຮົາເນາະ ທີ່ເຮົາດາວໂຫຼດມາ. ສຳລັບ Joomla 2.5.28 ນີ້ເນາະ, ຕົວນີ້ຈະເປັນເວີຊັນທີ່ສົມບູນເນາະ, ແລ້ວເຮົາສາມາດກຽມພ້ອມເອົາໄປໃຊ້ງານໄດ້ທັນທີເນາະ. ສຳລັບການດາວໂຫຼດບັນດາເຄື່ອງມື ຫຼືວ່າບັນດາໂປຣແກຣມຈຳນວນໜຶ່ງທີ່ຈຳເປັນທີ່ຈະໃຊ້ໃນການຕິດຕັ້ງເນາະ.